ບໍ່ຫ່ວງສວຍ ບໍ່ຫ່ວງງາມເລີຍພີ່ນ້ອງເອີຍ ເນາະ. ສະບາຍດີ. ສະບາຍດີ. ສະບາຍດີນ້ອງຫຼ້າ. ໂອ້ ປຽກເປ້ຍໄປຕົກນ້ຳຕົກໃນມາແຕ່ໃສອັນນີ້ນ້ອງໂບດ? ໂອ້ຍ ເອົາ ກິນນ້ຳກິນໃນກ່ອນ ກິນນ້ຳກິນໃນກ່ອນເນາະ ກິນນ້ຳກິນໃນກ່ອນ. ນ້ຳຢູ່ໃນ. ແມ່ນອີ່ຫຼີບໍ່ ອັນຕູ້ແມ່ວ່າເຈົ້າຍັງບໍ່ທັນໄດ້ກິນຮອດເຂົ້າເຊົ້າ? ອ້າຍ ເປັນລົມເປັນແລ້ງຍ້ອນແລ້ວອັນນີ້ພີ່ນ້ອງເອີຍ. ໄດ້ຫຍັງອັນນີ້ ເບິ່ງຢູ່ຫັ້ນ ເບິ່ງ ຜັກກູດ. ນ້ອງບຸດເພິ່ນກະໄປໝຸ່ນຫຍັງມາອັນນີ້ເນາະ ເປື້ອນເບິດແລ້ວເນາະ. ໂອ້ຍ ຮ້ອນແດດກໍຮ້ອນ. ຈົນຈ່ອຍບາດນີ້ເນາະ. ນ້ອງຫົວເພິ່ນຫຸ່ນດີຂຶ້ນເດີບັດນີ້ ນ້ອງເພິ່ນໜັກວຽກເນາະ. ພີ່ຜັກຫຍ້າຫາຫຸ່ນເພິ່ນ ເພິ່ນຊິຫາມາຝາກພີ່ນ້ອງເອີຍເນາະ ຜັກອັນ ອຸ້ຍ ໂອ້ ແມງອີ່ຫຍັງອັນນີ້? ແລ້ວກໍໝາກກ້ວຍ. ນີ້ກໍໜໍ່ໄມ້ ນີ້ກໍໜໍ່ໄມ້. ອ້າວ ນັ່ງລົງກ່ອນ ນັ່ງລົງກ່ອນ ເມື່ອຍໆ ນັ່ງລົງເນາະ. ອັນນີ້ຫວາຍສາມມັດ. ຫວາຍກໍສາມມັດ. ໂດຍ. ສາມເຂີຍ. ເຄືອກ້ວຍອັນນີ້ເນາະ ກ້ວຍສອງເຄືອພີ່ນ້ອງເອີຍ. ໂອ້ຍ. ໂຕ ຕັດພາບມາພີ່ນ້ອງເອີຍເນາະ. ນີ້ກໍເຂົ້າຜັກໃຫ້ພໍ່ ໂຕ ສອງ ຕັດເອີຍ ເຂົ້າໃໝ່. ໂອ້ຍ ພີ່ນ້ອງເອີຍ ອ້າຍ ເນາະ ແມ່ ສະບາຍດີແມ່. ໂດຍ ສະບາຍດີ. ເຮັດກິນຊີ້ນກ່ອນ. ຮະ? ວ່າເຮັດກິນຊີ້ນກ່ອນ ກິນເຂົ້າຖ້າ ເພາະວ່າບໍ່ໄດ້ກິນເຂົ້າແຕ່ເຊົ້າ. ເອົ້າ ອັນນ້ອງເພິ່ນໄປໃສຊະນີ້? ໄປຫາຜັກ. ໄປຫາຜັກ? ໂດຍ. ເອົາ ຜັກຫຍັງອັນນັ້ນ? ຜັກຫຍັງ ຜັກກູດຫັ້ນນະ. ໂອ້ ພີ່ນ້ອງ ອັນນີ້ອັນເຂົ້າ ຊິເອົາອັນຝາກເຂົ້າໃຫ້ພໍ່ເນາະ. ໂດຍ. ສອບໜຶ່ງກໍໃຫ້ລູກນັ້ນແຫຼະ. ສອບໜຶ່ງກໍໃຫ້ພໍ່. ບໍ່ແຫຼະ ກໍຊິເອົາເຂົ້າໃຫ້ເພິ່ນເບິດນັ້ນແຫຼະ. ພໍ່ອັນວ່າຈັນເນາະ ໃຫ້ເພິ່ນກິນນຳກັນຢູ່ທາງໃນ. ພີ່ນ້ອງ ເຂົ້າໄຮ່ເນາະ ເຂົ້າໃໝ່. ມີຫຍັງຊັ້ນອັນນັ້ນທາງນັ້ນແມ່? ໂດຍ ອັນນັ້ນນະມາ ຫົວມາຫັ້ນແຫຼະ. ໄປເບິ່ງຢູ່ຫັ້ນ ເບິ່ງຢູ່ ພາເຮົາເບິ່ງແດ່ ພາເຮົາໄປເບິ່ງແດ່ ມີຫຍັງ. ມາເຊົ້າແຕ່ 6 ໂມງ. ໂອ້ຍ ຍັງຄືເອົາຫຼາຍແທ້. ແລ້ວກໍໄປອີກ. ເຂົ້າແຕ່ເຊົ້າ. ອ້າຍ ເຂົ້າຍັງບໍ່ທັນກິນຊ້ຳນ້ອງເພິ່ນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ກໍບາຍເອື້ອຍຫັ້ນແຫຼະໃຫ້. ມີຫຍັງ ມີຫຍັງແດ່ອັນນີ້? ໂອ້ຍ ພີ່ນ້ອງເນາະ ອັນທັງກຸ້ງທັງກ້ວຍ ທັງອັນນີ້ ທັງບົງທັງຫວາຍ ໝາກອົງໝາກເອີ ອັນນີ້ເນາະ. ໂດຍ. ອັນມີຫຍັງໃສ່ນຳກະສອບນີ້ແມ່? ໜໍ່ໄມ້ອັນນັ້ນ. ໜໍ່ໄມ້. ໂດຍ ອັນນີ້ກໍໜໍ່ໄມ້. ປາ ນີ້ກໍປອກໃຫ້ພໍ່. ອັນໃຊ້ໂຕໃດ ອັນເພິ່ນປອກນະແມ່? ອັນໂຕປອກນັ້ນເອົາໄວ້ໃຫ້ອັນຕູ້ພໍ່ເດີ. ເຢັນແລ້ວ. ຈະປອກອີກ. ໂອ້ ນີ້ກໍໃຫ້ລູກຫັ້ນແຫຼະ. ໂອ້ຍ ເປັນກະສອບພີ່ນ້ອງເອີຍເນາະ. ໄປແຕ່ເຊົ້າ. ອັນນີ້ຫວາຍ. ຫວາຍແຕ່ເຮືອນເອື້ອຍຫັ້ນແຫຼະ. ໂອ້ ຕິພີ່ນ້ອງເອີຍເນາະ. ຕູ້ແມ່ເພິ່ນມັກຢູ່ ອັນຫວາຍນີ້ເພິ່ນຢາກໄດ້ຢູ່ພີ່ນ້ອງ. ເພິ່ນຢາກກິນເນາະ ແກງໃສ່ກົບໃສ່ຂຽດກໍໄດ້ເນາະ. ໃສ່ໝາກຜັກຫັ້ນກໍແຊບ ໄອ້ດູກໃສ່ກະດູກ. ໂດຍ ເອົາ ຖ້ານ້ອງເພິ່ນມາກ່ອນເຖີພີ່ນ້ອງເອີຍ. ແວະເຂົ້າມາເອົາຂອງຝາກ ອັນໄປຕ້ອນພໍ່ໃຫ້ນ້ອງເພິ່ນ ພຸ້ນແຫຼະ ຂຶ້ນມາ. ຫົວເຊືອກະຊິນຄວາຍຫັ້ນແຫຼະ ມັນເວົ້າ. ໂອ້ ແດດເດີພີ່ນ້ອງມື້ນີ້ເນາະ ແດດນາຍ ຮ້ອນເອົ້າມື້ນີ້ເນາະ. ເທິງຟ້າແຈ້ງສະຫວ່າງມື້ນີ້ພີ່ນ້ອງເອີຍເນາະ ບໍ່ມີເມກບໍ່ມີຫຍັງເລີຍເນາະ ກໍຖືວ່າແດດແຮງແດດກ້າ. ໂອ້ຍ ພີ່ນ້ອງເອີຍເນາະ ສະເພາະນ້ອງຫົວເພິ່ນຝາກນີ້ກໍເຕັມແລ້ວລົດເນາະມື້ນີ້ ກົກກະເດຍດີ. ກໍໃຫ້ລູກກິນປັນກັນຫັ້ນແຫຼະລູກເອີຍ. ໂດຍແມ່ ໂດຍ ໂອ້ຍ ຂອບມົກຂອບໃຈຫຼາຍໆເນາະ. ທັງເຂົ້າທັງອັນນັ້ນພີ່ນ້ອງເອີຍ ໂອ້ຍ ໂພດ. ໂອ້ຍ ປານຊິເອົາໄປອີກຫຍັງເນາະ. ເບິ່ງນີ້ ເຕັມແລ້ວລົດນີ້. ນີ້ຜັກທອງອຶອັນນີ້ເນາະ. ໂອ້ ໜຶ້ງເຮັດຫວານຄັກແທ້. ມາ ຕຸ້ຍເພິ່ນນີ້. ອໍ ໜໍ່ໄມ້ບໍ່ນີ້ນະ? ໜໍ່ໄມ້ ຫວາຍ ລາວກໍແບ່ງເປັນສາມອັນໄດ໋ພີ່ນ້ອງເອີຍເນາະ. ມີສາມຄົນ ສາມໜ່ວຍ ສາມຄົນສາມໜ່ວຍ ສາມມັດເນາະ. ກ້ວຍສອງຫວີ ໄດ້ສອງເຄືອ. ອັນນີ້ກໍໃຫ້ ມີຫຍັງກໍມອບໃຫ້ເບິດ ອັນນີ້ຕາຍ ເກງໃຈເດ້ເຮົາພີ່ນ້ອງເອີຍເນາະ. ເຮັດໄດ້ອັນນີ້ ແລ້ວອັນຍັງຊິປອກໃຫ້ພໍ່ນຳອີກ ໄປຫາຜັກ ຍັງບໍ່ໄດ້ກິນຮອດເຂົ້າເຊົ້າວ່າຊັ້ນ ນ້ອງເພິ່ນ ແມ່ ລູກແມ່ວ່າ ມາແຕ່ຫາໜໍ່ໄມ້ແລ້ວຕອກ ແລ້ວກໍໄປຕໍ່ເລີຍ. ບອກແລ້ວວ່າບໍ່ຕ້ອງຫຼາຍ ຫຼາຍກໍໄດ້ ຂອບໃຈນ້ອງເພິ່ນ ຄົວເພິ່ນຢ່າງລົ້ນຫຼາມເລີຍພີ່ນ້ອງ. ຊີ້ແຫຼະພີ່ນ້ອງເອີຍເນາະ ຖືວ່າ FC ຫຼາຍຄູ່ຫຼາຍຄົນກໍເວົ້າຊຸມເຮົາວ່າ ຊຸມເຮົາບໍ່ໄປທາງໃດເນາະ ຢູ່ທີ່ນີ້ ກະຢາກເຫັນເຮືອນຊານນ້ອງເພິ່ນໃຫ້ມັນແລ້ວມັນທົ່ວນີ້ແຫຼະພີ່ນ້ອງເອີຍເນາະ. ກັບນ້ອງເພິ່ນກະມີນ້ຳຈິດນ້ຳໃຈ. ເຂົ້າກໍແມ່ນບໍ່? ແມ່ນ ເຂົ້າກໍແມ່ນໃຫ້ພໍ່ເຮົາອັນໜຶ່ງ ແລ້ວກໍພໍ່ເພິ່ນອັນໜຶ່ງ. ຊຸມເຈົ້າເອົາໄປໃຫ້ລາວມື້ອື່ນ ຂຽນຊື່ລາວແລ້ວຝາກເຂົ້າ ຝາກທາງນອກໃຫ້ລາວ. ພໍ່ຕົ້ນ ພໍ່ຕົ້ນ ວິໄລທອງ ບ້ານແກ້ງທອງ ເມືອງເຊໂປນ. ແຕ່ນ້ຳມັນແບ່ງໄປ ແບ່ງບໍ່ຫຼາຍເນາະ ຄັນໃຫ້ເຂົາໄດ້ຢູ່. ກໍມັນບໍ່ຫຼາຍເກີນໄປເນາະ ເອົາເປັນກະສອບກໍເພິ່ນກໍຍັງຫາບແດ່. ແມ່ນ ເອົາສ່ຳໜຶ່ງ. ອ້າຍເຈົ້າ ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີມື້ນີ້ເນາະ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ກະບັນຍາກາດ ແປ້ນຍັງຫຼາຍຢູ່ເນາະ ແປ້ນເນາະ. ແມ່ນ ກະໂຕຜ້າເຊື້ອລານີ້ເອົາເປັນເຮືອນໃຫຍ່ກໍໄດ້ ໂຕມ້າງແປ້ນໂຕນີ້ອອກ ກະຍ້າຍໄປເຮັດເຮືອນຄົວລາວ. ສ້າງກົບໃຫ້ເນາະ. ຕິດເຮືອນຄົວຫັ້ນ ແມ່ນ ພໍຢູ່ ແປ້ນ ພໍຢູ່ ພໍດີແລ້ວ ໃຫ້ເພິ່ນໃສ່ແປ້ນລົມໃຫ້ລາວເລີຍ. ຍັງບໍ່ໄດ້ມີແປ້ນລົມ. ຕ້ອງເບິ່ງ ແຕ່ວ່າມີງົບເຫຼືອ ກໍຢາກໃຫ້ຊ່າງມັນແປງຊານໃຫ້ແລ້ວເນາະ. ກັບກະເທີບລົງຫັ້ນເນາະ. ເພາະມັນຢ້ານມັນຫັກເນາະ ເວລານັ້ນມັນຫັກເລີຍເດ້ພີ່ນ້ອງ ຢ້ານຂຶ້ນໄປງອຍຢູ່ນັ້ນ. ສາມຄົນສີ່ຄົນບໍ່ໄດ້ນະ. ໂອ້ ເອົາເນາະ ກໍຕິດຕາມເບິ່ງ ຮອບນີ້ຍັງບໍ່ທັນໄດ້ມີການສັ່ງຫຍັງເດ້ພີ່ນ້ອງເອີຍ ເພາະວ່າຕ້ອງກັບບ້ານກ່ອນເນາະ. ຂຶ້ນມາພຸ້ນລະ ອີກສອງສາມມື້ເຮົາຂຶ້ນມາໃໝ່ ປະມານ 18 19 ເຮົາຂຶ້ນມາເນາະ 18 19 ແລ້ວພາກັນມາ ແລ້ວຊິໄດ້ສັ່ງອຸປະກອນໃຫ້ຊ່າງເພິ່ນຮື້ຖອນໂຕເກົ່ານີ້ອອກ. ແຕ່ວ່າໄມ້ຍັງດີເບິດພີ່ນ້ອງ ຊື້ເຕີມກັນເລັກໆນ້ອຍໆ ໄມ້ສີປົງສີແປດ. ໂອ້ຍເນາະ ເອົາ ລໍທາງນ້ອງເພິ່ນມາກ່ອນ ເພິ່ນນ້ອງເອີຍ ເພິ່ນໄປສອງຄົນວ່າຊັ້ນ ກັບນ້ອງບຸດເນາະ ຄືເກົ່າ ຫາຜັກກູດວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ນີ້ກໍເຕັມຫຼັງລົດເດ້ເນາະ ບໍ່ໄດ້ຊື້ຫຍັງເລີຍເດ້ ໃສ່ນຳທາງນີ້ພີ່ນ້ອງເອີຍ ຕາຍຄັກແບບນີ້. ຕູ້ແມ່ກໍກຳລັງເຮັດຢູ່ເຮັດກິນຢູ່ເນາະ ຫາກະເຫັນຄອບຄົວນີ້ພີ່ນ້ອງເອີຍ ວ່າຈັ່ງກໍໄດ້ເນາະ ຕ້ອນຮັບຜະລຶກອີ່ຫຼີເນາະ ແບບສະເໝີຕົ້ນສະເໝີປາຍເນາະ. ຄິດວ່າເພິ່ນເຮັດແຕ່ຊ່ວງແລກຊື່ໆວ່າຊັ້ນ ຍັງເນາະ ຄູ່ມື້ ຄູ່ມື້ເອົາຊື່ພີ່ນ້ອງເອີຍ. ເອົາ ຕິດຕາມເບິ່ງ ຕິດຕາມເບິ່ງທາງນ້ອງຫົວເພິ່ນ ຖ້ານ້ອງຫົວເພິ່ນມາກ່ອນສັກຄູ່ພີ່ນ້ອງເອີຍເນາະ. ໂທ້ ຍ່າງຄອກເອື້ອຍແຕ່ເສດແຕ່ເສດມາ. ມັນໄດ້ຢູ່ບໍ່ເນາະ? ມາແລ້ວພີ່ນ້ອງເອີຍ ໂຕກຳລຳມອງມາ ແບບບໍ່ຕ້ອງ ບໍ່ຫ່ວງສວຍ ບໍ່ຫ່ວງງາມເລີຍພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີນ້ອງຫຼ້າ. ໂອ້ ປຽກເປ້ຍ ໄປຕົກນ້ຳຕົກໃນມາແຕ່ໃສອັນນີ້ ນ້ອງບຸດ? ໂອ້ຍ ເອົາ ກິນນ້ຳກິນໃນກ່ອນ ກິນນ້ຳກິນໃນກ່ອນເນາະ ກິນນ້ຳກິນໃນກ່ອນ. ນ້ຳຢູ່ໃນ. ແມ່ນອີ່ຫຼີບໍ່ ອັນຕູ້ແມ່ວ່າເຈົ້າຍັງບໍ່ທັນໄດ້ກິນຮອດເຂົ້າເຊົ້າ? ຕາຍ ເປັນລົມເປັນແລ້ງຍ້ອນແລ້ວອັນນີ້ພີ່ນ້ອງເອີຍ. ໄດ້ຫຍັງອັນນີ້ ເບິ່ງຢູ່ຫັ້ນ ເບິ່ງ ຜັກກູດພີ່ນ້ອງເອີຍ ຜັກກູດກັບຜັກອັນ ກ້ານຈອງ ກ້ານຈອງ. ຜັກອຳນ້ຳ. ເບິ່ງຫັ້ນ ເບິ່ງຫັ້ນ ເອົາອອກມາເບິ່ງຢູ່ນ້ອງເນາະ. ເພິ່ນຕຽມຂອງຝາກຂອງຫຍັງໄວ້ ຂ້ອຍເຫັນແລ້ວຂ້ອຍກໍຈົນອ່ອນເບິດເລີຍເນາະ. ເຕັມ ຜູ້ ນ້ອງບຸດເພິ່ນກະໄປໝຸ່ນຫຍັງມາອັນນີ້ເນາະ ເປື້ອນເບິດແລ້ວເນາະ. ໂອ້ຍ ຮ້ອນແດດກໍຮ້ອນ. ຈົນຈ່ອຍບາດນີ້ເນາະ. ນ້ອງຫົວເພິ່ນຫຸ່ນດີຂຶ້ນ ນ້ອງເພິ່ນໜັກວຽກເນາະ. ພີ່ຜັກຫຍ້າຫາຫຸ່ນເພິ່ນ ເພິ່ນຊິຫາມາຝາກພີ່ນ້ອງເອີຍເນາະ. ຜັກອັນ ອຸ້ຍ ໂອ້ ແມງອີ່ຫຍັງອັນນີ້? ແມງຫຍັງກໍເອີ້ນວ່າບຸນ ແມງຈະຄາມ ແມງຄາມວ່າເຂົາເອີ້ນບໍ່? ແມງຫຍັງ? ແມງ ເບິ່ງ ເບິ່ງຫັ້ນເນາະ. ອັນນີ້ເປັນຕົວແມ່. ໝົດນ້ຳຖ້ວມຜັກບໍ່ມີ. ໂອ້ຍເນາະ ຢ່າແລ້ວນ້ອງເອີຍ ເກງໃຈເດ້ພວກອ້າຍກໍໄດ້ເນາະ. ນີ້ເຂົ້າກໍແມ່ນພີ່ນ້ອງເອີຍເນາະ ເພິ່ນຊິຝາກໄປໃຫ້ຕຸພໍ່ເພິ່ນ. ເມື່ອຍ ເຂົ້າຍັງບໍ່ກິນ. ຄັກແນ່ແທ້ເນາະ ເນາະ. ໄປແຕ່ເຊົ້າແຕ່ 5 ໂມງ ໄປຫາໜໍ່ໄມ້ມາ ແຕ່ຫາໜໍ່ໄມ້ແລ້ວຈຶ່ງໄປຫາຜັກ. ໂພດອີ່ຫຼີເນາະ. ເອົາ ຟັງ ຂໍຟັງສຽງເພິ່ນແດ່ພີ່ນ້ອງເອີຍເນາະ. ປຽກ ໄດ້ຢູ່ ໄດ້ຢູ່. ປຽກ ປຽກ. ບັດນີ້ແຫຼະນ້ອງບຸດຊິຫຸ່ນດີເນາະ ນ້ອງບຸດເນາະ. ນັ່ງກ່ອນ ນັ່ງກ່ອນຊະພີ່ນ້ອງເອີຍເນາະ. ໂອ້ ເຊົາເມື່ອຍກ່ອນ. ຕອນນີ້ກໍເປັນບັນຍາກາດຕອນ 8 9 ໂມງພີ່ນ້ອງເອີຍ. ທ່ຽງນີ້ເດ້ນີ້ເນາະ ທ່ຽງນີ້ຍັງບໍ່ໄດ້ກິນເຂົ້າຢູ່. ຍັງ. ແດງເບິດເນາະ. ໄປມື້ວານນີ້ກໍປ້າລຸງເພິ່ນວ່າ ຄືບໍ່ຫ່ວງສວຍບໍ່ຫ່ວງງາມແທ້ອີ່ຫຼ້າວ່າຊັ້ນ ພາກັນໝຸ່ນເນາະ. ໂພດອີ່ຫຼີ. ມື້ນີ້ກໍເອົາອີກແລ້ວພີ່ນ້ອງເອີຍເນາະ. ພາລາວບ່າວມາເບິ່ງແດ່ ພາອ້າຍມາເບິ່ງແດ່ ມີຫຍັງເພິ່ນຊິເອົາໄປຝາກ ເອົາຂອງຝາກຂອງຕ້ອນນີ້. ໜໍ່ໄມ້ ແລ້ວກໍຫວາຍ ໝາກອຶ ເບິ່ງຢູ່ຫັ້ນເນາະ. ແລ້ວກໍໝາກກ້ວຍ. ນີ້ກໍໜໍ່ໄມ້ ນີ້ກໍໜໍ່ໄມ້. ອັນ ນັ້ນ ອັນນີ້ ນັ່ງລົງກ່ອນ ນັ່ງລົງກ່ອນ ເມື່ອຍໆ ນັ່ງລົງເນາະ. ອັນນີ້ຫວາຍສາມມັດ ຫວາຍກໍສາມມັດ. ໂດຍ ສາມເຂີຍ. ເຄືອກ້ວຍອັນນີ້ເນາະ ກ້ວຍສອງເຄືອພີ່ນ້ອງເອີຍ. ໂອ້ຍ ວ່າຊິເອົາມາສາມເຄືອ ແຕ່ເອົາມາບໍ່ໄດ້ ບໍ່ໄຫວ. ພໍແລ້ວ ສ່ຳນີ້ກໍພໍແລ້ວເນາະ. ໝາກອຶກໍສາມໜ່ວຍ. ໃຊ່ ສະວ່າອັນໂຕປອກອີກໄດ໋ນີ້ເນາະ. ໂດຍ ຊິປອກໂຕນີ້ ຊິປອກໂຕນີ້ອີກ. ແມ່ນ ໃຫ້ພໍ ແລ້ວກໍເອົາໄວ້ ອັນນຳອັນປອກມື້ວານນີ້ອີກເນາະ. ໂດຍ ໂອ້ ນັ່ງກ່ອນ ນັ່ງກ່ອນ ເມື່ອຍ ຂາຈົນສັ່ນມາແລ້ວນີ້ພີ່ນ້ອງເອີຍເນາະ. ໂພດອີ່ຫຼີ. ອັນນີ້ນະ ໂອ້ຍ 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 ຕົກໃຈເບິດເນາະ. ນອນນຳກັນເລີຍບໍ່ມື້ຄືນ? ຢູ່ນຳກັນເລີຍບໍ່ນ້ອງບຸດ? ແມ່ນ. ນ້ອງ ແຕ່ເກົ່ານ້ອງເພິ່ນກໍມານອນນຳບໍ່ເນາະ? ແຕ່ເກົ່າຫັ້ນມານອນ ແຕ່ນ້ອງໄປເຮັດວຽກແລ້ວ ລາວໄປນອນເຮືອນນ້າສາວນ້ອງອີກ. ມີຄວາມຕັ້ງໃຈຢາກພາກັນໄປຫາໜໍ່ມົງໜໍ່ໄມ້ແຕ່ຊົງແຕ່ເຊົ້າເນາະ. ມື້ວານນີ້ກໍຈົນຄ່ຳຈົນມືດພີ່ນ້ອງເອີຍ ຫາໄດ້ໜ້ອຍໜຶ່ງມື້ວານນີ້ເນາະ ເພາະວ່າຝົນຕົກຮຳ. ມື້ນີ້ມັນໄກບໍ່ນ້ອງໄປຫານີ້? ໄກບໍ່? ໄກ. ໜໍ່ໄມ້ນີ້ ໜໍ່ໄມ້ນີ້ໄປຫາຢູ່ບ້ານແກ້ງຫຼວງ ໄປເຮືອນເອື້ອຍ ແລ້ວກໍເອົາຫວາຍ ແລ້ວໝາກອຶ ຫວາຍມາເລີຍ. ເອື້ອຍເພິ່ນຝາກມາ ເອົາຢູ່ພຸ້ນມາເລີຍພີ່ນ້ອງ. ອັນນີ້ເພິ່ນປູກເອງບໍ່? ແມ່ນ. ຫວາຍປູກເອງພີ່ນ້ອງ. ຖ້າເຮົາຊື້ຢູ່ບ້ານເຮົານີ້ ມັດໜຶ່ງນີ້ກໍ 20 30 ພັນຢູ່ເດ້ພີ່ນ້ອງເນາະ. ເອົາມາປອກແກງເນາະ. ແກງໃສ່ຫຍັງຈັ່ງແຊບ? ໃສ່ກະດູກ ໃສ່ກະດູກເນາະ ໃສ່ກະດູກໝູກະດູກໝາພີ່ນ້ອງ ເວົ້າໄປເລີຍ. ໜໍ່ໄມ້ກໍໜໍ່ໄມ້ໄດ້ຊ້ຳພີ່ນ້ອງເອີຍ ເພິ່ນເອົາເນາະ. ນີ້ ຜະລຶກອີ່ຫຼີ ຫັກເອົາກະໂພດໂພ. ເອີຍ ຫາອາບນ້ຳອາບທ່າເດີຊັ້ນ. ໂດຍ ເນາະ ກິນເຂົ້າ ແມ່ວ່າເຈົ້າຍັງບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນວ່າຊັ້ນເນາະ. ໂດຍ ເພາະວ່າມື້ນີ້ທາງພວກເຮົາກໍຊິໄດ້ເດີນທາງກັບບ້ານພີ່ນ້ອງເອີຍ. ຊິກັບບ້ານຕອນນີ້ເລີຍ? ກໍອອກຈາກນີ້ກໍແມ່ນຫາເກັບງານທາງອື່ນ ແລ້ວກໍຊິໄດ້ເມືອເລີຍເນາະ. ໂດຍ ເພາະວ່າຄືຊິໄດ້ເຂົ້າມາເທື່ອດຽວມື້ນີ້. ໂດຍ ເນາະ ມື້ໜ້າກໍໄດ້ພໍ້ກັນໃໝ່ອີກ. ໂດຍ. ປະມານສອງສາມມື້ຂຶ້ນມາໃໝ່ ເພາະວ່າເມື່ອວັນເກີດລູກຊາຍບ່າວບຸນເພິ່ນເນາະ ນ້ອງວິນເນີ ຄົບຮອບ 2 ປີ ພີ່ນ້ອງເອີຍເນາະ. ເພິ່ນລໍຖ້າເປົ່າເຄ້ກຢູ່ ບໍ່ເມືອກໍບໍ່ໄດ້ເນາະ. ຈັກປີແລ້ວກໍລູກເຈົ້າ? 2 ປີປາຍ. ຖ້າວ່າຊິຈັດວັນເກີດກໍແມ່ນເດືອນ 2 ວັນທີ 7 ນີ້ກໍເປັນວັນເກີດຂອງລູກ. ວັນຫຍັງກໍ? ເດືອນ 2 ວັນທີ 7. ເດືອນ 2 ວັນທີ 7. ອໍ ຍັງອີກດົນເຕີບຢູ່ຊັ້ນເນາະ. ວັນທີ 2 ວັນທີ 7 ນີ້ ເດືອນ 2 ວັນທີ 7 ນີ້ ຄົບຮອບຈັກປີກໍ? ຄົບຮອບ 2 ປີ. ໂອ້ ແມ່ນ 3 ປີ. ຄົບຮອບ 3 ປີ. ສະແດງວ່າກ່ອນນ້ອງວິນເນີໜ້ອຍໜຶ່ງເນາະ. ກ່ອນປະມານ 7 ເດືອນ 8 ເດືອນ. ພີ່ນ້ອງເອີຍ ເອົາ ກະນັ້ນແຫຼະເນາະ ເຖິງເຮົາຈະຢ່າຮ້າງກັນ ກະດ້ວຍຄວາມເປັນພໍ່ເປັນແມ່ກໍຍັງຄືເກົ່າເນາະນ້ອງເນາະ. ບໍ່ວ່າຊິເພິ່ນຊິຢູ່ທາງຜົວພຸ້ນ ກະທາງເຮົາກະນັບຖືເພິ່ນເປັນລູກຄືເກົ່າເນາະ. ມີຫຍັງກະພໍມີເງິນມີຄຳກະຝາກໃຫ້ເພິ່ນຊື້ເຂົ້າຕົ້ມເຂົ້າໜົມເດີນ້ອງເດີ. ໂດຍ. ເນາະ ຮັກແພງກັນ ເບິ່ງລາວຫັ້ນແຫຼະ. ເຖິງເຂົາຊິບໍ່ໃຫ້ນ້ອງໄປຢາມ ແຕ່ນ້ອງກໍຝາກໃຫ້ພີ່ນ້ອງເອົາໃຫ້ລູກ. ມີຫຍັງຊື້ມາຫຍັງກໍຝາກໃຫ້ພີ່ນ້ອງເອົາໃຫ້. ເນາະ ໂອ້ຍ ພີ່ນ້ອງເອີຍ ຈົນເກງໃຈມື້ນີ້ ຈັກຊິເຮັດແນວໃດເນາະ. ເຕັມແລ້ວລົດເອົາຂຶ້ນນີ້ພີ່ນ້ອງ. ໂອ້ຍເນາະ ກ້ວຍ ພີ່ນ້ອງເອີຍ ໝາກພົງໝາກຜັກກໍເອົາໃຫ້ເບິດຄັກແນ່ແທ້ນີ້. ນ້ອງເອົາໄວ້ກິນເປັນຫຍັງ? ເພາະວ່າມື້ຊ່າງເພິ່ນມານີ້ ບໍ່ມີແນວກິນໃຫ້ຊ່າງເດ້. ບໍ່ ຫາອີກ. ຫາອີກ. ຫາຂຸດຈິລໍ. ເອີຍເນາະ ເອົາດຸ ນີ້ວ່າຊິຂຸດຈິລໍກໍບໍ່ທັນໄດ້ໄປຫາ. ໂອ້ຍ ພໍແລ້ວ ພໍແລ້ວເນາະ ບໍ່ ຍອມແຫຼະພີ່ນ້ອງເອີຍ ຍອມເນາະ. ຂ້ອຍບໍ່ກ້າອັນຊິກິນຫຍັງເລີຍເດ້ນີ້ພີ່ນ້ອງ ຍໍອີກເລີຍເດ້ນີ້. ຖ້າໄປຂຸດຈິລໍນີ້ໄປແຕ່ເຊົ້າຫັ້ນໄດ້. ຖ້າບໍ່ໄດ້ໄປຫາໜໍ່ໄມ້ ໄປຂຸດແຕ່ຈິລໍຫັ້ນໄດ້. ແຕ່ມັນມີແຕ່ຈິລໍຢ່າງດຽວ ບໍ່ມີແນວອື່ນ. ເນາະ ຢ້ານບໍ່ພໍ. ພໍແລ້ວ ພໍແລ້ວ ເກງໃຈເດ້ນີ້ກໍໄດ້ພີ່ນ້ອງເອີຍ. ຫາກໍເຫັນ ໄປຂຸດຈິລໍ ມັນຮອບໜ້າເນາະ ຮອບໜ້າເນາະ. ໂດຍ ຮອບໜ້າຈັ່ງໄປຂຸດນຳກັນພີ່ນ້ອງເອີຍ. ກໍຫາກໍເຫັນນ້ອງມາຍ ນ້ອງຊາຍເນາະ ທີ່ວ່ານ້ອງເພິ່ນມີຂອງຝາກຂອງຕ້ອນຕະຫຼອດນີ້ ແລ້ວກໍມານີ້ເຫັນນ້ອງຫົວນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຂາດເນາະ ຜະລຶກອີ່ຫຼີ ມີຫຍັງກໍຂົນໃຫ້ ກັບນ້ອງນ້ຳເນາະ ຢູ່ບ້ານສະກີ ກໍໂອເຄຢູ່. ໂອ້ຍ ພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີ. ໂດຍ. ເນາະ ສາມເຂີຍຊຸມເຮົາກະຈົນບໍ່ກ້າຮອດຊິຮັບເດ້ພີ່ນ້ອງເອີຍ ເກງໃຈເນາະ ນ້ອງເຄີຍຫຼ້າເນາະ. ໂອ້ຍ ກ້າຮອດພານ້ອງເພິ່ນໄປເຮັດໄປສັງລະບັດນີ້ ນ້ອງເພິ່ນເມື່ອຍ. ເອົາໃຫ້ນ້ອງເພິ່ນລ້າງໜ້າລ້າງຕາມາກິນເຂົ້າເນາະ. ແມ່ກຳລັງຊິໂຈມພາເຂົ້າລົງມາ ພີ່ນ້ອງເອີຍ. ຜັກກະບໍ່ເປັນຫຍັງດອກ ມັນບໍ່ໄດ້ກະພໍແລ້ວ ສ່ຳນັ້ນກະນ້ອງບຸດເນາະ. ດຽວອັນໃຫ້ທາງ ດຽວໃຫ້ເພິ່ນຂຽນເອງກໍໄດ້ດອກ ບໍ່ໄດ້ພີ່ນ້ອງເອີຍ. ກໍອັນຕິບອັນນີ້ ຖ້ານ້ຳບໍ່ໄດ້ຖ້ວມມັນໄດ້ຢູ່ຜັກຕົວນີ້ນັ້ນ ແຕ່ວ່າ ກະສອບເຂົ້າ ກໍຊິຝາກໃຫ້ຕູ້ພໍ່ເບິດສອງຫັ້ນແຫຼະ. ບໍ່ນະ ຝາກສອບໜຶ່ງ ສອບໜຶ່ງໃຫ້ສູ່ອ້າຍ. ຝາກໝົດສອງຫັ້ນ ເຂົາບໍ່ໃຫ້ເອົາເຂົ້າ. ບໍ່ ອັນຝາກແບບອັນໜຶ່ງກໍຊິ ບ່າວຈັນກໍຊິເອົາໄປໃຫ້ພໍ່ບ່າວຈັນນຳ ໃຫ້ລາວກິນນຳກັນທາງໃນຫັ້ນແຫຼະ. ອັນໜຶ່ງລະໃຫ້ພວກອ້າຍ ອັນໜຶ່ງ ສອບໜຶ່ງລະໃຫ້ພໍ່ ແລ້ວນ້ອງຊິໄປຮອບໜ້າລະຈຶ່ງຝາກໃຫ້. ໂດຍ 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 ໄດ້ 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 ໜໍ່ໄມ້ກໍຄືກັນ ໃຫ້ພວກອ້າຍ. ດຽວຊິ ອັນໂຕປອກນະ ຈັ່ງໃຫ້ຕູ້ພໍ່ເນາະ. ໂດຍ. ດຽວລອງແບ່ງເບິ່ງຫັ້ນແຫຼະ ເມື່ອຄຳເພິ່ນບໍ່ໃຫ້ເອົາເຂົ້າ ຈັ່ງຊິແບ່ງເອົາໂຕໜໍ່ໄມ້ສົດນຳ ແລ້ວກໍໂຕໄມ້ປອກນຳ ລອງເບິ່ງ. ຄັນມັນຫຼາຍເກີນແລ້ວເພິ່ນບໍ່ໃຫ້ເອົາເຂົ້າເນາະ. ຖ້າວ່າມັນເລັກໆນ້ອຍໆຊີ້ກໍທຳມະດານະ ໄດ້ຢູ່. ຖ້າເປັນກະສອບໄປຊີ້ນີ້ ເພິ່ນບໍ່ໃຫ້ເຂົ້າແນ່ນອນເນາະ. ໂດຍ. ເອົາ ພັກຜ່ອນກ່ອນ ຈັ່ງວ່າຈັ່ງຍໍຂຶ້ນລົດຂຶ້ນລາງ. ຫາມນ້ຳບໍ່? ໂດຍ. ຫາມນ້ຳກ່ອນໄປ ສະບາຍເນາະພີ່ນ້ອງເນາະ. ໂອ້ຍ ຂອງຝາກກັບຜະລຶກໂພ ພີ່ນ້ອງເອີຍເນາະ. ຂອບໃຈຫຼາຍໆເດີເນາະ. ໄປໆ ພີ່ນ້ອງເອີຍ ຫາໃຫ້ນ້ອງເພິ່ນຫານ້ຳກ່ອນ. ດຽວເພິ່ນກິນເຂົ້າໄດ້ນີ້ ນ້ອງບຸດກໍຈົນເວົ້າບໍ່ເປັນແລ້ວພີ່ນ້ອງເອີຍ ນ້ອງບຸດກະເນາະ. ຫາມນ້ຳໃຫ້ນ້ອງໄປ. ຮະ ເກີບຂາດແລ້ວພີ່ນ້ອງເອີຍເນາະ ຫົວຈົນ ຄໍຈົນຫັກເກີບລາວ. ໂອ້ຍ. ຄືບໍ່ກິນເຂົ້າກ່ອນ? ນີ້ມາຫິວເຂົ້າແລ້ວຫັ້ນ ເພື່ອຊິຍ່າງໄປກິ້ງລົງເຊບໍ່ໄດ້ເດ້. ເພິ່ນຍັງໜຶ້ງເຂົ້າຢູ່. ອັນນີ້ຊານເນາະ ອັນນີ້ຕົວອັນໝ່ອງລ້າງຖ້ວຍລ້າງບ່ວງລາວ ພີ່ນ້ອງເອີຍ. ກະ ໂອ້ຍ ຢ້ານມັນຫັກເດ້ແມ່ເອີຍເນາະ ຢຽບກໍລະວັງເດີນີ້. ຜູ້ຍິງເຮັດບໍ່ເປັນ ພີ່ນ້ອງເອີຍເນາະ ເພິ່ນກໍໄດ້ບໍ່ມີເຫື່ອ ບໍ່ມີແຮງ ບໍ່ມີຜູ້ພາເຮັດພາສ້າງເນາະ. ຊານກໍຫັກແລ້ວ ພີ່ນ້ອງເຫັນບໍ່ເນາະ ຢ້ານແຕ່ມັນສະຫຼຸລົງເດ້ຈັກມື້ຫັ້ນ ລະວັງເດ້ນີ້ເນາະ. ອັນນີ້ເບິ່ງຜັກກ່ອນ ອັນນີ້ຜັກ ອັນນີ້ຜັກກ້ານຈອງນີ້ແຊບເດ້ນີ້ ພີ່ນ້ອງເອີຍ ກິນກັບຕຳເນາະ ກິນກັບຕຳບັກຫຸ່ງບັກຮວຍແຊບໆ. ກິນເນື້ອນີ້ ອ້ອຍແຊບເດ້ ອ້ອຍ ແມ່ນນຳລົດແລ້ວນີ້ ທ່ອນນ້ອຍຕູ້ ທ່ອນເທິງ. ອ້ອຍກາງກໍບໍ່? ອ້ອຍກາງກໍ ກໍກາງກໍ. ອ້ອຍດຳ ອ້ອຍແດ່. ໂອ້ ລະວັງແດ່ນ້ອງເອີຍ. ໂອ້ຍເນາະ ນ້ອງບໍ່ຊິໄປອາບນ້ຳແລ້ວ ມີແຕ່ ບໍ່ເພິ່ງຖະໜັດຢູ່ດອກໄປ. ເອົາອີກແລ້ວບໍ່? ເວລາອີກແລ້ວບໍ່? ເວລາຕາມພວກຕາມນ້ຳແລ້ວພີ່ນ້ອງ. ເອີຍເນາະ ເອົາ ຄັນວ່າ ອັນນີ້ບໍ່ ອັນສະບູສະມັນຂອງຜູ້ສາວເພິ່ນນະ? ໂດຍ ໂດຍ. ອັນກະຕ່າບໍ່ມີບໍ່? ມີແຕ່ບໍ່ໄດ້ຊື້ ບໍ່ຊິແພງ. ຫິ້ວໄປນີ້ເອົາ. ຖາມເປັນຄຳ. ໄປໆເນາະ ຫາອາບນ້ຳກ່ອນ. ເອົາ ໄປກິນອ້ອຍກ່ອນບາດນີ້ພີ່ນ້ອງເອີຍ ອ້ອຍແຫຼ້ເນາະ ອ້ອຍ ອັນອ້ອຍບ້ານໆເຮົານີ້ແຫຼະນີ້. ຂ້ອຍມັກກິນຫຍັງ ແຕ່ວ່າມັນ ຍາມນີ້ມັນກໍຍັງບໍ່ຄ່ອຍຢາກອັນນັ້ນປານໃດ ເພາະວ່າຍັງບໍ່ທັນເບິດຜົນ. ຖ້າເດືອນ 4 ເດືອນ 5 ຜູ້ຫວ່ານງົວແລ້ວນີ້ພີ່ນ້ອງເອີຍເນາະ. ຂອງຝາກຂອງຕ້ອນກະ ໂອ້ ມັນຢາກແມງເລີຍນະ. ໄປຊັ້ນພີ່ນ້ອງເອີຍເນາະ. ໂອ້ ຂ້ອຍກໍຫາກໍເຫັນນີ້ເດ້ວ່າເຈົ້າມີລາຍອັນນີ້ເນາະ. ລາຍຫຍັງນີ້? ຈັກວ່າຫຍັງ? ລາຍປາຄໍ່ບໍ່? ລາຍປາຄໍ່ພີ່ນ້ອງເອີຍ. ລາຍປາຄໍ່ກໍລຳຄືຢູ່ພີ່ນ້ອງເອີຍ. ໂອ້ຍ ເປັນໄວລຸ້ນພີ່ນ້ອງເອີຍເນາະ. ມ່ວນສັກຄົວໄປແລ້ວ ພໍມາເບິ່ງບາດນີ້ ໂອ້ ຢາກອອກບາດນີ້ພີ່ນ້ອງເອີຍ. ອອກບໍ່ໄດ້ແລ້ວ ອອກກໍເປັນແປ້ວຄືເກົ່າ. ມັນໄດ້ເຂົ້າ ໂຕ ໄປຖາມໝົດແລ້ວ ຖ້າເອົາອອກນີ້ປະມານ 3-4 ໝື່ນບາດ. ໄວ້ປານນີ້ແຫຼະ 3-4 ໝື່ນກໍມັນເປັນແປ້ວຄືເກົ່າ. ແຄ່ມັນບໍ່ເປັນຮອຍດຳຊື່ໆ ມັນກໍກະຕູດກະຕີດຍັງຂີ້ຮ້າຍ. ມັນບໍ່ໄດ້ນຽນຄືເກົ່າໃດ. ຂີ້ຮ້າຍຄັກເລີຍ ມີເຮົາໃຫ້ເຂຍໄປມັນກໍບໍ່ເຫັນ. ນີ້ແຫຼະເພິ່ນວ່າກ່ອນຊິຊົງຊິສັກຫຍັງເຂົ້າໂຕກໍໃຫ້ຄິດໃຫ້ດີ. ຕ້ອງເອົາ ມັນຕິດໂຕເຮົາຕະຫຼອດເລີຍເດ້ໂຕນີ້. ແມ່ນແລ້ວ. ອາຈານມີແຕ່ຫ້ອຍຂີ້ກ້ຽນເດ ພີ່ນ້ອງເອີຍ ຍັງບໍ່ກ້າສັກເນາະ. ຢ້ານເຈັບ. ຢາກໄດ້ຢູ່ ມັກຢູ່ ຫາກບໍ່ກ້າ. ແມ່ນບໍ່ນີ້ ເອົາມາ ເອົາ ຊະ ໂອເຄເນາະ ລໍນ້ອງເພິ່ນມາແຕ່ອາບນົງອາບນ້ຳກ່ອນ ຈັ່ງວ່າກັນອີກພີ່ນ້ອງເອີຍເນາະ. ທາງຄລິບນີ້ທາງບ່າວຈັນກໍຂໍຕົວລ່ຳລາກ່ອນ ພໍ້ກັນໃໝ່ອີກຄລິບໜ້າດ້ວຍກັນເດີ. ຄລິບນີ້ຂໍຂອບໃຈທາງນ້ອງຫົວກັບແມ່ຫຼາຍໆ ທີ່ວ່າມອບໝາຍ ໂອ້ຍ ພີ່ນ້ອງ ຂອງຝາກຂອງຕ້ອນເນາະ. ນີ້ຫຼາຍຊ້ຳພີ່ນ້ອງເອີຍ ກໍຂໍຂອບໃຈນ້ອງເພິ່ນກັບຄອບຄົວຫຼາຍໆເນາະ. ເອົາ ພີ່ນ້ອງເອີຍ ທີ່ຜູ້ໃຫຍ່ເພິ່ນຊົດຊ່ວຍມາກໍຖືວ່າຖືກຄົນແລ້ວແຫຼະເນາະ. ດຸດີ ຂະຫຍັນ ແລ້ວກໍນ້ຳໃຈງາມ. ໄປຊັ້ນເນາະ ຄລິບນີ້ໄປແລ້ວເດີຊັ້ນ. ສະບາຍດີພີ່ນ້ອງເອີຍເນາະ ໄປເນາະ.